ບາຍດີທ່ານຜູ້ຊົມທີ່ເຄົາລົບ, ຮ້ອຍເອກ ນາງ ພີລະດີ ຄານທະວົງ ພ້ອມດ້ວຍທີມຂ່າວພາກສະໜາມ ໂທລະພາບປ້ອງກັນຄວາມສະຫງົບ ໄດ້ມາຢູ່ທີ່ພິທີໂຮມຊຸມນຸມໃຫຍ່ໃນການສວນສະໜາມ ເພື່ອສະເຫຼີມສະຫຼອງໃຫ້ແກ່ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ເຊິ່ງໃນຕອນນີ້ບັນດາກ້ອນກຳລັງຈາກກຳລັງປ້ອງກັນຊາດ, ກຳລັງປ້ອງກັນຄວາມສະຫງົບ, ກ້ອນມວນຊົນ, ລວມໄປເຖິງການນຳພັກລັດຂັ້ນສູງ, ທູຕານຸທູດ, ແຂກທັງພາຍໃນ ແລະ ຕ່າງປະເທດ ແລະ ກໍບັນດາປະຊາຊົນຊາວນະຄອນຫຼວງວຽງຈັນ ທີ່ໄດ້ເຂົ້າຮ່ວມໃນພິທີສະເຫຼີມສະຫຼອງໃນຄັ້ງນີ້ ກໍເຂົ້າມາເຖິງສະຖານທີ່ເປັນທີ່ຮຽບຮ້ອຍ ແລະ ສຳລັບບັນດາທ່ານໃດທີ່ຢູ່ທາງບ້ານເນາະ ກໍສາມາດຕິດຕາມຮັບຊົມ ແລະ ກໍຮ່ວມກັນໃນການສະເຫຼີມສະຫຼອງໃຫ້ແກ່ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວານີ້ຢູ່ທາງບ້ານໄດ້ ໂດຍການຕິດຕາມການຖ່າຍທອດສົດ ຜ່ານທາງສະຖານີໂທລະພາບຕ່າງໆ ບໍ່ວ່າຈະເປັນສະຖານີໂທລະພາບແຫ່ງຊາດ, ສະຖານີໂທລະພາບປ້ອງກັນຄວາມສະຫງົບ ແລະ ສະຖານີໂທລະພາບກອງທັບ ເພື່ອຮ່ວມກັນໃນການສະເຫຼີມສະຫຼອງຕໍ່ຄວາມເອກອ້າງທະນົງໃຈ ຕໍ່ກັບຜົນງານ ແລະ ໄຊຊະນະທີ່ພວກເຮົາສາມາດຍາດມາໄດ້ໃນຕະຫຼອດໄລຍະ 50 ປີທີ່ຜ່ານມາ ແລະ ພວກເຮົາຍັງສືບຕໍ່ໃນການປະຕິບັດສອງໜ້າທີ່ຍຸດທະສາດ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະນັ້ນ ໃນຕອນນີ້ອີກບໍ່ພໍເທົ່າໃດນາທີຂ້າງໜ້ານີ້ ພິທີກໍຈະໄດ້ເລີ່ມຂຶ້ນຢ່າງເປັນທາງການແລ້ວ. ສະນັ້ນ ຂໍໃຫ້ທຸກທ່ານລໍຖ້າຕິດຕາມຮັບຊົມພ້ອມກັນ. ທີ່ເປັນແຂກຖືກເຊີນ. ພິທີໂຮມຊຸມນຸມໃຫຍ່ ແລະ ການສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ວັນທີ 2 ທັນວາ 1975 ຫາ 2 ທັນວາ 2025 ໄດ້ຈັດຂຶ້ນຢ່າງຍິ່ງໃຫຍ່ໃນຕອນເຊົ້າຂອງວັນທີ 2 ທັນວາ 2025 ທີ່ສະໜາມຫຼວງ ເດີ່ນພະທາດຫຼວງວຽງຈັນ. ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ມີບັນດາຄະນະຜູ້ແທນຂັ້ນສູງຈາກບັນດາປະເທດເພື່ອນມິດຄື ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ໂຕເລິມ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສາທາລະນະລັດປະຊາຊົນຈີນ ນຳໂດຍສະຫາຍ ຫວ່າງ ຫູໜິງ ຄະນະປະຈຳກົມການເມືອງສູນກາງພັກຄອມມູນິດຈີນ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ, ລາຊະອານາຈັກກຳປູເຈຍ ນຳໂດຍສົມເດັດ ປີໄຈ ເສຍນາເຕຍບັນ ທີ່ປຶກສາຂັ້ນສູງຂອງເຈົ້າຊີວິດ, ຮອງປະທານຄະນະພັກປະຊາຊົນກຳປູເຈຍ, ສະຫະພັນຣັດເຊຍ ນຳໂດຍທ່ານ ນີໂຄລາຍ ຊູລາວາໂຣບ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ ແລະ ສາທາລະນະລັດກູບາ ນຳໂດຍສະຫາຍນາງ ມາຕາ ອາຢາລາ ອາວິລາ ກຳມະການກົມການເມືອງສູນກາງພັກຄອມມູນິດກູບາ, ຜູ້ອຳນວຍການໃຫຍ່ສູນພັນທຸກຳ ແລະ ເຕັກໂນໂລຊີຊີວະພາບ ສາທາລະນະລັດກູບາ. ພ້ອມນີ້ກໍຍັງມີບັນດາການນຳພັກລັດ, ພະນັກງານປະຕິວັດອາວຸໂສ, ວີລະຊົນແຫ່ງຊາດ, ນັກຮົບແຂ່ງຂັນ, ຕົວແທນຂອງນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕົວແທນນັກຮົບເກົ່າປະຕິວັດ, ຜູ້ຊົງຄຸນວຸດທິ, ຕົວແທນບັນດາເຜົ່າ, ຕົວແທນຄົນເຊື້ອຊາດລາວຢູ່ຕ່າງປະເທດ ແລະ ມວນຊົນຊາວນະຄອນຫຼວງ, ກໍຄືປະຊາຊົນລາວບັນດາເຜົ່າ ແລະ ບັນດາແຂກຖືກເຊີນ ຈາກບັນດາເອກອັກຄະລັດຖະທູດ, ທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຂົ້າຮ່ວມ. ກ່ອນກ້າວເຂົ້າສູ່ພິທີທາງການ, ບັນດາກ້ອນກຳລັງໄດ້ເຂົ້າສູ່ສະໜາມຫຼວງ ແລະ ບັນດາຜູ້ເຂົ້າຮ່ວມ, ລວມເຖິງບັນດາຜູ້ຊົມການຖ່າຍທອດສົດພິທີດັ່ງກ່າວ ໄດ້ຮັບຊົມການສະແດງສິລະປະວັນນະຄະດີສາມລາຍການຄື ການຮ້ອງເພງວຽງຈັນມັກຫົວໃຈ, ຮັບຟັງການຮ້ອງເພງຕຳຫຼວດລາວກ້າວເດີນ ແລະ ເພງນັກຮົບລາວກ້າວເດີນ. ຈາກນັ້ນພິທີທາງການກໍໄດ້ເລີ່ມຂຶ້ນ ໂດຍມີການເຊີນທຸງຊາດທຸງພັກເຄື່ອນເຂົ້າສູ່ພິທີ. ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໄດ້ຮຽນເຊີນບັນດາຜູ້ເຂົ້າຮ່ວມທັງໝົດລຸກຂຶ້ນຢືນກົງເຄົາລົບທຸງຊາດ. ເຊິ່ງໃນນີ້ປະຊາຊົນລາວບັນດາເຜົ່າກໍລ້ວນແຕ່ສະແດງໃຫ້ເຫັນເຖິງຄວາມພາກພູມໃຈ ແລະ ເອກອ້າງທະນົງໃຈໃນຄວາມເປັນຊາດລາວວີລະຊົນ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ໂດຍໄດ້ຍົກໃຫ້ເຫັນເຖິງຄວາມເປັນຈິດໜຶ່ງໃຈດຽວຂອງປະຊາຊົນລາວບັນດາເຜົ່າຜູ້ຮັກຊາດ ແລະ ຄວາມເປັນມາຂອງການເປັນຊາດລາວ. ກໍຄືການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຕະຫຼອດຍານທາງ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ບັນດາສະຫາຍການນຳ, ອະດີດການນຳພັກລັດທີ່ນັບຖື, ບັນດາສະຫາຍສະມາຊິກພັກ, ພະນັກງານອາວຸໂສໃນທົ່ວປະເທດ, ແຂກຕ່າງປະເທດ, ບັນດາທູຕານຸທູດ, ຕາງໜ້າອົງການຈັດຕັ້ງສາກົນ, ທ່ານຍິງທ່ານຊາຍທີ່ມີກຽດ, ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ. ມື້ນີ້ ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ, ສູນກາງແນວລາວສ້າງຊາດ, ກຳລັງປະກອບອາວຸດ ແລະ ປວງຊົນລາວ ໄດ້ຮ່ວມເປັນຈິດໜຶ່ງໃຈດຽວກັນ ຈັດຕັ້ງພິທີໂຮມຊຸມນຸມໃຫຍ່ຂຶ້ນໃນສະຖານທີ່ອັນສັກກາລະບູຊາ ແລະ ຕິດພັນກັບບັນດາເຫດການປະຫວັດສາດ ດ້ານການເມືອງ, ວັດທະນະທຳ, ສັງຄົມຂອງຊາດເຮົາແຫ່ງນີ້ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ກ່ອນໜ້ານີ້ 50 ປີ, ສະຖານທີ່ແຫ່ງນີ້ໄດ້ເປັນບ່ອນເຕົ້າໂຮມກຳລັງອັນມະຫຶມາຂອງນັກປະຕິວັດ ແລະ ປະຊາຊົນລາວຜູ້ຮັກຊາດ ເພື່ອຍຶດອຳນາດການປົກຄອງຢູ່ນະຄອນຫຼວງວຽງຈັນ, ອັນນຳໄປສູ່ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ເພື່ອປະກາດລົບລ້າງລະບອບລ່າເມືອງຂຶ້ນ ແລະ ລະບອບສັກດິນາຂຸນເສິກຢ່າງສິ້ນເຊີງ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈາກເຫດການປະຫວັດສາດອັນຍິ່ງໃຫຍ່ຄັ້ງນີ້ ໄດ້ເຮັດໃຫ້ຊະຕາກຳຂອງຊາດ ແລະ ສັງຄົມຂອງປະເທດເຮົາປ່ຽນແປງຢ່າງເລິກເຊິ່ງ ແລະ ໄດ້ໄຂສັງກາດໃໝ່ແຫ່ງການກໍ່ສ້າງປິຕຸພູມລາວທີ່ແສນຮັກ ແລະ ຫວງແຫນຂອງພວກເຮົາ ໃຫ້ກ້າວເດີນໄປຢ່າງວ່ອງໄວ ແລະ ເຂັ້ມແຂງ ຕາມເສັ້ນທາງເອກະລາດເປັນເຈົ້າຕົນເອງ, ເອກະພາບ ແລະ ວັດທະນະຖາວອນ. ຮັບປະກັນໃຫ້ປະຊາຊົນລາວບັນດາເຜົ່າໄດ້ດຳລົງຊີວິດຢູ່ຢ່າງອີ່ມໜຳສຳລານ, ມີອິດສະຫຼະພາບ ແລະ ມີຄວາມຜາສຸກຕະຫຼອດກາລະນານ. ເມື່ອຫວນຄືນວັນແຫ່ງໄຊຊະນະອັນຍິ່ງໃຫຍ່ ແຫ່ງການສ້າງຕັ້ງລະບອບໃໝ່ທີ່ດັງກ້ອງກັງວານໄປທົ່ວທຸກແຫ່ງຫົນໃນໂລກ, ພວກເຮົາມີຄວາມອາໄລອາວອນ ແລະ ຮູ້ບຸນຄຸນອັນໃຫຍ່ຫຼວງຕໍ່ວີລະກຳອັນລ້ຳເລີດ, ລະນຶກເຖິງຜົນງານ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ບັນດາຜູ້ນຳ, ນັກລົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ບໍ່ຢ້ານກົວຕໍ່ຄວາມຫຍຸ້ງຍາກລຳບາກໃດໆ, ຈົນສາມາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ດ້ວຍຄວາມສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳນ້ຳບໍ່ຂຸ່ນ, ແຕ່ສາມາດຈັບປາໄດ້. ໃນພິທີອັນເຄັ່ງຂຶມ ແລະ ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍຮຽນເຊີນບັນດາສະຫາຍ ແລະ ແຂກທີ່ມີກຽດ, ບັນດາທ່ານທີ່ເຂົ້າຮ່ວມຢູ່ ນະ ທີ່ນີ້ ແລະ ຮ່ວມພິທີຢູ່ທຸກແຫ່ງໃນທົ່ວປະເທດ, ຈົ່ງພ້ອມກັນລຸກຂຶ້ນກົ້ມຫົວໄວ້ອາໄລ ເຖິງດວງວິນຍານຂອງບັນດາສະຫາຍທີ່ລ່ວງລັບໄປແລ້ວ. ຂໍເຊີນ. ກອງ! ບັນທາວຸດ! ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຜູ້ບັນຊາກອນກຳລັງເດີນຂະບວນ ແລະ ສວນສະໜາມ. ລາຍງານ ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ. ການຈັດຕັ້ງກອນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ໄດ້ຮັບ. ເຮົາ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ລາຍງານ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ການກະກຽມກອນກຳລັງເດີນຂະບວນສວນສະໜາມທຸກພາກສ່ວນໄດ້ກະກຽມສຳເລັດ. ຕໍ່ໄປນີ້ຂໍອະນຸຍາດເລີ່ມຕົ້ນ. ໄດ້ປະຕິບັດ. ຮັບ. ພາຍຫຼັງສຳເລັດການກ່າວສຸນທອນພົດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ໃນພິທີຄະນະຮັບຜິດຊອບກຳລັງເດີນສວນສະໜາມກໍໄດ້ເລີ່ມການສວນສະໜາມ, ເຊິ່ງມີສາມຂະບວນໃຫຍ່ຄື ຂະບວນທີ 1 ປະກອບມີຫ້າກ້ອນກຳລັງຄື ຈຸທຸງຊາດທຸງພັກ, ກ້ອນທຸງຊາດທຸງພັກປະຊາຊົນປະຕິວັດລາວ, ເຊິ່ງແມ່ນກຳລັງປ້ອງກັນຊາດປ້ອງກັນຄວາມສະຫງົບປະຊາຊົນລາວ ຊູທຸງຊາດທຸງພັກ ໄດ້ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ, ເຊີດຊູຄັນທຸງຊາດທຸງພັກ ປິວສະບັດຢ່າງສະຫງ່າຜ່າເຜີຍ, ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າສະຫວ່າງໄສວ, ເຊິ່ງປະຊາຊົນລາວບັນດາເຜົ່າຜູ້ຮັກຊາດ ກຳລັງກ້າວເດີນໃຕ້ຮົ່ມທຸງຂອງຊາດຂອງພັກ, ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ນັບມື້ຈະເລີນຮັ່ງມີເຂັ້ມແຂງ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ກ້ອນຂະບວນເຄື່ອງໝາຍຊາດ, ກ້ອນກຳລັງຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ກ້ອນກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ, ຂະບວນລົດພະນັກງານປະຕິວັດອາວຸໂສ ສະຫະພັນນັກຮົບເກົ່າແຫ່ງຊາດລາວ. ຂະບວນທີ 2 ກ້ອນສວນສະໜາມຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ເຊິ່ງປະກອບມີ 23 ກ້ອນກຳລັງຄື ກ້ອນທຸງໄຊກອງທັບປະຊາຊົນລາວ, ກ້ອນນາຍທະຫານບົກ, ກ້ອນນາຍທະຫານອາກາດ, ກ້ອນກຳລັງໄຟເພດຍິງ 369, ກ້ອນທະຫານຫາບ, ກ້ອນທະຫານຕີພິເສດ, ກ້ອນເຫຼົ່າຮົບສືບຂ່າວ, ກ້ອນກຳລັງທະຫານຊາຍແດນ, ກ້ອນທະຫານອາກາດຍິງ, ກ້ອນເຫຼົ່າຮົບລົດຖັງຍານເກາະ, ກ້ອນເຫຼົ່າຮົບປືນໃຫຍ່ໜ້າດິນ, ກ້ອນເຫຼົ່າຮົບປ້ອງກັນອາກາດ, ກ້ອນເຫຼົ່າຮົບສ່ອງແສງ, ກ້ອນເຫຼົ່າຮົບສື່ສານ, ກ້ອນເຫຼົ່າຮົບເສນາຮັກ, ກ້ອນກຳລັງກອງຫຼອນ, ກ້ອນກຳລັງປ້ອງກັນຕົວ, ກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ, ກ້ອນທຸງໄຊປ້ອງກັນຄວາມສະຫງົບ, ກ້ອນກຳລັງປ້ອງກັນຄວາມສະຫງົບປະຊາຊົນ, ກ້ອນກຳລັງປ້ອງກັນສູນກາງ, ກ້ອນກຳລັງປ້ອງກັນເຄື່ອນທີ່. ຂະບວນທີ 3 ກ້ອນມະຫາຊົນພົນລະເຮືອນ, ເຊິ່ງປະກອບມີ 20 ກ້ອນກຳລັງຄື ກ້ອນເຍົາວະຊົນ 2 ທັນວາ, ກ້ອນຊາວໜຸ່ມປະຊາຊົນປະຕິວັດລາວ, ກ້ອນສະຫະພັນແມ່ຍິງລາວ, ກ້ອນສະຫະພັນກຳມະບານລາວ, ກ້ອນກຳລັງສູນກາງແນວລາວສ້າງຊາດ, ກ້ອນຂະແໜງການກວດກາກວດສອບ, ກ້ອນກຳລັງຂະແໜງການຕຸລາການສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ກ້ອນຂະແໜງຍຸຕິທຳ, ກ້ອນກຳລັງຂະແໜງການຕ່າງປະເທດ, ກ້ອນຂະແໜງການສຶກສາ, ວິທະຍາສາດ ແລະ ກິລາ, ກະຊວງສຶກສາທິການ ແລະ ກິລາ, ກ້ອນກະຊວງການເງິນ ແລະ ທະນາຄານ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກ້ອນຂະແໜງອຸດສາຫະກຳ ແລະ ການຄ້າ, ກະຊວງສາທາລະນະສຸກ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກ້ອນກຳລັງນະຄອນຫຼວງວຽງຈັນ, ກອງແກ່ວົງກອງທັບປະຊາຊົນລາວ, ກະຊວງວັດທະນະທຳ ແລະ ການທ່ອງທ່ຽວ. ນອກຈາກນີ້, ໃນລະຫວ່າງການສວນສະໜາມຂອງຂະບວນທີ 2 ກໍຍັງມີການສະແດງຂອງຝູງບິນ Mi-17 ຈຳນວນສີ່ລຳ, ປະກອບມີທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນນ້ຳໃຈວັນທີ 2 ທັນວາໝັ້ນຍືນ. ການເດີນສວນສະໜາມຂອງກ້ອນກຳລັງສຸດທ້າຍຂອງຂະບວນທີ 3 ຍັງມີການສະແດງຂອງຍົນບິນສູ້ຮົບຍັກ 130 ສະແດງບິນສາມຮອບ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນພາບບັນຍາກາດຂອງພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງໃຫ້ແກ່ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຢູ່ທີ່ເດີ່ນສະໜາມຫຼວງພະທາດຫຼວງວຽງຈັນ. ຜ່ານການຕິດຕາມບັນຍາກາດຕົວຈິງ ແມ່ນເຫັນໄດ້ວ່າມີຄວາມສວຍສົດງົດງາມ, ມີຄວາມເບີກບານມ່ວນຊື່ນ ແລະ ມີຄວາມປີຕິຍິນດີຂອງປວງຊົນລາວທັງຊາດ ຂອງໝາກຜົນແຫ່ງໄຊຊະນະທີ່ພວກເຮົາຍາດມາໄດ້ໃນຕະຫຼອດໄລຍະ 50 ປີທີ່ຜ່ານມາ. ດັ່ງນັ້ນ, ເນື່ອງໃນໂອກາດວັນທີ່ມີຄວາມໝາຍຄວາມສຳຄັນນີ້, ພວກເຮົາທີມຂ່າວພາກສະໜາມ ໂທລະພາບປ້ອງກັນຄວາມສະຫງົບ ຂໍອວຍພອນໄຊແດ່ການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ກຳມະກອນ, ຊາວຜູ້ອອກແຮງງານ ແລະ ປະຊາຊົນລາວບັນດາເຜົ່າທຸກທົ່ວໜ້າໃນຂອບເຂດທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ພ້ອມກັນເສີມຂະຫຍາຍໝາກຜົນຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງທະນົງແກ່ນ ແລະ ວັດທະນະຖາວອນ. ຮ້ອຍຕີ ນາສະຫວັນ ຖ່າຍພາບ, ຮ້ອຍເອກ ນາງ ພິລະດີ ຄານທະວົງ ລາຍງານ. 30 ບາດກ້າວເດີນຢ່າງງ່າຍ ພຽງກ້ອງດັງດຽວແທ້ແລ້ວ. ຕາມມາດ້ວຍກ້ອນກຳລັງຂອງນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ ໝາກຫົວໃຈຂອງປວງຊົນລາວທັງຊາດ ມີປະຫວັດສາດອັນຍາວນານຫຼາຍກວ່າ 465 ປີ ເປັນສູນກາງແຫ່ງອຳນາດການປົກຄອງ.